ເອົາ ຂໍເປົ່າຂ່າວອີກເທື່ອໜຶ່ງເນາະ ພີ່ນ້ອງເນາະ ຂໍເປົ່າຂ່າວອີກເທື່ອໜຶ່ງ ຂໍເປົ່າຂ່າວອີກເທື່ອໜຶ່ງເນາະ. ໂອ້ ຕອນນີ້ນ້ຳຖ້ວມໂຮງຮຽນ ມຕ ຈະເລີນໄຊນີ້ ໜັກຫຼາຍ ໜັກຫຼາຍ ໜັກຫຼາຍ. ມີທັງຄູນັກຮຽນ ຄູນັກຮຽນຄາຢູ່ຫໍພັກກໍຫຼາຍຄົນເນາະ. ຊ່ວຍແດ່ເນາະ ເດັກນ້ອຍນັກຮຽນຢູ່ຫໍພັກຫຼາຍໆຄົນນີ້ ອອກບໍ່ໄດ້ນີ້ ໄປໃສບໍ່ໄດ້. ນ້ຳເຕັມຕາຝັ່ງແຫຼະ. ເດັກນ້ອຍນັກຮຽນຢູ່ຫໍພັກຫຼາຍໆຄົນນີ້ ອອກບໍ່ໄດ້ແລ້ວບັດນີ້ເນາະ ນ້ຳເຕັມແລ້ວ. ເອົາ ຊ່ວຍ ຊ່ວຍແດ່. ຊ່ວຍກົດໄລກົດແຊແດ່ເດີພີ່ນ້ອງເດີ. ກົດໄລກົດແຊ ແລະແຈ້ງໃຫ້ເຈົ້າໜ້າທີ່ທີ່ກ່ຽວຂ້ອງເນາະ ນັກຮຽນຄາຢູ່ຫໍພັກ ສີ່ຫ້າ ສິບ ຊາວຄົນເນາະ. ຢູ່ໂຮງຮຽນ ມຕ ຈະເລີນໄຊ ຢູ່ໂຮງຮຽນ ມຕ ຈະເລີນໄຊ ເມືອງຊານໄຊ ແຂວງອັດຕະປື. ນີ້ລົດອາຈານສີເບົານີ້ກະຖ້ວມແຫຼະ ເອົາອອກບໍ່ໄດ້. ລົດຢູ່ຫໍພັກຫຼາຍໆຄັນເນາະ. ເປັນຈັ່ງໃດ ເປັນຈັ່ງໃດ ລົດເຮົາເປັນຈັ່ງໃດ? ລົດຮອດແລ້ວບໍ່? ໂອເຄ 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 ໂອເຄ. ໂອ້ຍ ເຄື່ອງຈັກຊິວ່າລະເຕັມເລີຍແຫຼະ. ນີ້ໂທລະສັບນີ້ ໃນຖົງຂຶ້ນແລ້ວ. ຊ່ວຍ ຊ່ວຍ ຊ່ວຍແດ່ເດີພີ່ນ້ອງເດີ. ທາງໂຮງຮຽນ ມຕ ຈະເລີນໄຊ ນ້ຳຖ້ວມແລ້ວ. ໂອ້ຍ ເຮັດຈັ່ງໃດນີ້ ຄູອາຈານ ນັກຮຽນ ພ້ອມດ້ວຍນັກຮຽນເນາະ ສິບ ຊາວຄົນນີ້ຄາຢູ່ຫໍພັກ ອອກບໍ່ໄດ້. ຢູ່ໂຮງຮຽນ ມຕ ຈະເລີນໄຊ ເມືອງຊານໄຊ ແຂວງອັດຕະປື ນ້ຳຖ້ວມນີ້. ໂອ້ຍ ຈັບກ້ອງກໍບໍ່ແໜ້ນແຫຼະ ສັ່ນຫຼາຍໆ ໜາວຫຼາຍ. ໂອ້ຍ ຈັ່ງໃດນໍຜູ້ ຝົນເອີຍ ຝົນເອີຍ. ຊ່ວຍບອກພໍ່ແມ່ພີ່ນ້ອງແດ່ເດີ ຊ່ວຍມາຮັບເອົານ້ອງນັກຮຽນພວກເຮົານີ້ເນາະ ອອກບໍ່ໄດ້ແລ້ວ ສີ່ຫ້າຄົນຢູ່ຫໍພັກນີ້. ໜາວຫຼາຍໆນີ້. ໂອ້ຍ ຕາຍ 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 ໂອ້ຍ ເຂົ້າບໍ່ໄດ້ແລ້ວບັດນີ້. ໂອ້ຍ ໂອ້ຍ ເຂົ້າພັກ ເຂົ້າພັກ ໜາວຫຼາຍ. ຂອບໃຈ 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 ຂອບໃຈເດີທຸກຄົນເດີ. ຊ່ວຍ ຊ່ວຍ ຂອບໃຈຫຼາຍໆ. ໂອ້ຍ ທາງໃນຫໍພັກນີ້ອັນຕະລາຍຂະໜາດ ມີແຕ່ຂີ້ເຫີ ມີແຕ່ປຶ້ມແລະຊໍແຫຼະ. ໂອ້ຍ ເສຍດາຍເດ້ ປຶ້ມຊໍກໍການີ້ ລົດຈົມແລ້ວ. ໂອ້ຍ ເຮັດຈັ່ງໃດເນາະບັດນີ້ເນາະ. ໂອ້ຍ ຄົນຢູ່ຫັ້ນກໍມີ. ໂອ້ຍ ເຮັດຈັ່ງໃດບັດນີ້. ໂອ້ຍ ປຶ້ມຊໍກໍກາຄອມແຄມນີ້ໝົດແລ້ວບັດນີ້. ໂອ້ຍ ໜາວຫຼາຍໆ. ໂອ້ ຕາຍ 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 ສັ່ນຮອດຕົ້ນໂຕແລ້ວບາດນີ້. ໂອ້ ເຄື່ອງກໍຊິປີ້ນແລ້ວ ນີ້ກໍຊິປີ້ນນຳແລ້ວ. ເລີຍ ເອີຍ. ຊິປີ້ນຫຼັງຄາບໍ່? ໂອ້ ອອກບໍ່ໄດ້ບໍ່? ໂອ້ຍ ທັງໜາວທັງສັ່ນເລີຍ. ໂອ້ ຕາຍແລ້ວບາດນີ້. ໂອ້ຍ ເຂົ້ານ້ຳຊຳປາອາຫານແຫ້ງກໍບໍ່ມີເດີພີ່ນ້ອງເດີ ເພາະບໍ່ໄດ້ຫຸງເຂົ້າແຕ່ເຊົ້າ. ຫິວເຂົ້າ ຫິວເຂົ້າເດ້. ເຂົ້າບໍ່ໄດ້ກິນແລ້ວບັດນີ້. ອາເອີຍ ເອົາແປ້ນນັ້ນອອກຕິ. ໄຕ່ມາພີ້ແດ່ ໄຕ່ມາພີ້ແດ່. ເຂົ້າຍັງມີຢູ່ແຕ່ວ່າອັນນັ້ນ. ໂອ້ ຕາຍ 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 ຕາຍ. ຜູ້ໃດເຫັນ ຢາກກົດໄລກົດແຊແດ່ເດີ ກໍຊ່ວຍແຈ້ງເຈົ້າໜ້າທີ່ທີ່ກ່ຽວຂ້ອງແດ່ ເພາະວ່ານ້ອງນັກຮຽນພວກເຮົາຍັງຄາຢູ່ຫໍພັກ ພ້ອມດ້ວຍຄູອາຈານເນາະ. ເອົາ ບອກຂ່າວແດ່ດ່ວນໆເນາະ ເພາະຝົນຕົກນີ້ບໍ່ທັນເຊົານີ້ ຊິອອກບໍ່ໄດ້ແຫຼະ. ເພາະວ່າບໍ່ມີອັນນັ້ນ ບໍ່ມີເຮືອຊິຂ້າມ ກໍເລີຍຢູ່ ອອກບໍ່ໄດ້ ໄປບໍ່ໄດ້ ມີແຕ່ຢູ່ຫໍພັກ. ເຂົ້ານ້ຳຊຳປາກະນ້ອງນຸ່ງນັກຮຽນກໍບໍ່ໄດ້ກິນ ພ້ອມດ້ວຍຄູອາຈານນີ້. ໂອ້ ຈັບກ້ອງກໍບໍ່ທ່ຽງແຫຼະ ສັ່ນໝົດຕົນໝົດໂຕ ອັນຕະລາຍມາກເລີຍ. ໂອ້ ໂອ້ ກຳລັງຊິຂຶ້ນຫຼັງຄາແລ້ວ. ຂອບໃຈ ຂອບໃຈທຸກຄົນເດີທີ່ໃຫ້ເປັນກຳລັງໃຈ. ໂອ້ ໜາວຫຼາຍ. ໂອ້ ຈັນເມືອງບໍ່? ໂອ້ ເຮັດຈັ່ງໃດເນາະບັດນີ້ເນາະ ຂຶ້ນຫຼັງຄາກະສູງແນ່. ຍັງອີກ 3 ແມັດຊິຮອດຫຼັງຄາແລ້ວ ອີກ 3 ແມັດນີ້ ຍັງອີກ 3 ແມັດຫຼຸບຫຼັງຄາແລ້ວເດີ ພີ່ນ້ອງເດີ. ໂອ້ຍ ຊິອອກທາງໃດໄດ້ບາດນີ້? ເຮືອນຊານບ້ານຊ່ອງພໍ່ແມ່ປະຊາຊົນນີ້ກະຖ້ວມເບິດເນາະ. ສະນັ້ນຂໍໃຫ້ທາງຜູ້ທີ່ເຂົ້າຊົມເນາະ ຊ່ວຍ ຊ່ວຍແຈ້ງເຈົ້າໜ້າທີ່ທີ່ກ່ຽວຂ້ອງເນາະ ເພາະວ່ານ້ອງນັກຮຽນ ນ້ອງນຸ່ງນັກຮຽນພວກເຮົາກໍຍັງຄາຢູ່ນີ້ ເປັນ 20 ປາຍຄົນພຸ້ນເນາະ. ເດັກນ້ອຍຍັງຄາ 20 ປາຍຄົນເນາະ. ໂດຍສະເພາະແມ່ນກະ ອັນນີ້ກະ 8 9 ໂມງແລ້ວກະ ໂອ້ຍ ອີ່ຕົນເນາະ ພໍໄດ້ກິນເຂົ້າກິນນ້ຳເນາະ. ໂອ້ຍ ວ່າຊິທຸບຢູ່ ວ່າຊິທຸບຢູ່ເນາະ ແຕ່ບໍ່ຈັກຊິເຮັດນີ້ເນາະ. ໂຮງຮຽນ ມຕ ຈະເລີນໄຊ ໂຮງຮຽນ ມຕ ຈະເລີນໄຊເດີ ເມືອງຊານໄຊ ແຂວງອັດຕະປື. ນີ້ຫໍພັກນີ້ ຢູ່ໃນຫໍພັກແລ້ວນີ້ ນີ້ເນາະ. ຍັງອີກປະມານ 3 ແມັດນີ້ ນ້ຳກະຮອດຄິມຮອດຄືພຸ້ນແລ້ວເນາະ ບັດນີ້ນີ້. ເໝາະເທິງລົດ ເໝາະເທິງລົດ. ອາຈານຄຸດນັ້ນແຫຼະ ອາຈານຄຸດນັ້ນແຫຼະ ຜູ້ພາກນີ້ເນາະ ອາຈານຄຸດນັ້ນແຫຼະ. ຊ່ວຍອາຈານຄຸດແດ່ເດີ. ໂອ້ ອາຈານຄຸດຊິຕາຍແລ້ວວັນນີ້ ບໍ່ມີນ້ຳ ບໍ່ມີເຂົ້າຊິກິນນີ້. ຢືມໂທລະສັບອາຈານເມືອງເພິ່ນ. ນີ້ອາຈານເພິ່ງຂຶ້ນຫຼັງຄາແລ້ວເນາະ. ນີ້ ເອົາຍົນມາຮັບແດ່ ເອົາຍົນມາຮັບແດ່. ເອົານ້ອງນຸ່ງນັກຮຽນເຮົາຫຼາຍຄົນນະ ຢູ່ຫຼັງຄາ ແລະ ຢູ່ຫຼັງຄາຕຶກນັກຮຽນ. ຊ່ວຍແຊ ຊ່ວຍແຊແດ່ເດີ. ໂອ້ຍ ຊິອອກນອກບໍ່ໄດ້ແລ້ວ ແຕ່ຢູ່ໃນ. ໂອ້ຍ ທັງໜາວທັງສັ່ນເລີຍ. ອຸກໃຈແລ້ວບັດນີ້. ໂອ້ຍ ຕົ້ນປຶ້ມຊໍກໍກາຂ້ອຍເດ້ເນາະ. ຕາຍແລ້ວ ໝົດແລ້ວ. ຊິໄປທາງໃດວະນີ້? ເອົາ ຮັບສາຍແດ່. ຂອບໃຈ ຂອບໃຈ ຂອບໃຈທຸກຄົນ ຂອບໃຈທຸກຄົນ ຂອບໃຈທຸກຄົນເດີ ຂອບໃຈຫຼາຍໆ. ອອກນີ້ບໍ່ໄດ້ແລ້ວ ອອກນີ້ບໍ່ໄດ້ແລ້ວ ເພາະນ້ຳມັນຫຼາຍແລ້ວ. ເພາະວ່ານັກຮຽນກະຍັງ 20 ຄົນພຸ້ນຢູ່ຫັ້ນ 20 ປາຍຄົນ ອອກບໍ່ໄດ້.